ກັບແກງໜໍ່ໄມ້ອີກເນາະ ພີ່ນ້ອງເນາະ. ຢູ່ກັບເມຍສອງຄົນຢູ່ນາເນາະ ເມຍແກງໜໍ່ໄມ້ສູ່ກິນ. ຕອນນີ້ກໍສຸກເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ເວົ້າບໍ່ເປັນເນາະ ພີ່ນ້ອງເນາະ. ເປັນຕາແຊບຢູ່ເດ້. ໄວ້ເອົາກິນມາ ເອົາຕິບເຂົ້າເວີຍ ໄດ້ເວລາກິນ. ມາເຄັມໜ້ອຍໜຶ່ງ ປາແດກອີກຫຼາຍໜຶ່ງ ໄມ້ບົງ. ຢູ່ໄຮ່ຢູ່ນາ ເຝົ້າສວນມັນເນາະ. ວ່າຊິຫຸງເຂົ້າຫຸງກິນກັບ ພາເມືອບ້ານ ທຳມາຢູ່ເຊີງກາຍ. ໄດ້ໝາກບວບໃສ່ ມາແຕ່ບ້ານ ແມ່ມາເມື່ອວານນີ້. ແກງແມງໜໍ່ໄມ້ບົງ. ບໍ່ໄດ້ເດັດຍ້ອນໝາກອຶມາໃສ່ ກິນສອງຄົນ. ຕຳໝາກບວບເນາະ. ໝາກບວບດໍ ໝາກບວບປູກຢູ່ບ້ານ. ບໍ່ເຫັນເນາະ. ແຊບບໍ່ເຄີຍ ຂ້ອຍແກງ ຂ້ອຍແກງແຊບແລ້ວວະ. ແຊບ. ໄປເຖິງຕ້ອງວ່າບ້າແນ່ນອນ. ບ້າແຮງທີ່ສຸດ. ກິນເຂົ້າແລ້ວກໍເມືອບ້ານເນາະ. ມຊື່ເຂົ້າໜຽວ. ເຮັດໃຫ້ມັນຮ້ອນ. ແມ່ນມັນຈັ່ງນັ້ນນະ. ເຂົ້າກໍເບິດພໍດີເນາະ. ເຂົ້າໄປມາຫຼາຍເນາະ. ວານນີ້ເມືອບ້ານມືດໆ ມາເຂົ້າໜຶ້ງໄວ້ເນາະ ອຸ່ນບໍ່ໄດ້ ໜຽວ. ນີ້ວ່າຈະຫຸງເຂົ້າຫຸງ ເມືອບ້ານ. ເຄີຍທຳ. ເປັນລະລະ ແກງໜໍ່ໄມ້ໃນດອກ. ເມືອບ້ານ ພາແມ່ຂຶ້ນທາດພະນົມໜ້ອຍ. ແມ່ນບໍ່ຫຼາຍເນາະ ພີ່ນ້ອງເນາະ ເບິດສ່ຳນີ້.